ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ. ມື້ນີ້ເລື່ອງລາວເວົ້າແທ້ໄດ້ເປີດກ້ອງຢູ່ທີ່ເດີ່ນພາກຄິງລົດຂອງວັດລາວແຊນໂຮເຊ ຈະເພື່ອພາບັນດາທ່ານພໍ່ແມ່ພີ່ນ້ອງມາເບິ່ງສະພາບວ່າວັດລາວແຊນໂຮເຊຈະມີສິ່ງໃດເກີດຂຶ້ນມາໃໝ່ ແລະ ເກີດຂຶ້ນມາແລ້ວຈັ່ງໃດ. ດັ່ງທີ່ຕາມຖະໜົນກັບຄືນມາ ຊອກຊອຍສູ່ຖະໜົນໃຫຍ່ນີ້ ທ່ານກໍຈະເຂົ້າໃຈວ່າຈະໄປເລີ່ມຕົ້ນຈາກປະຕູໃຫຍ່ ທາງເຂົ້າວັດລາວແຊນໂຮເຊຂອງພວກເຮົາ. ທັງສອງຟາກຂ້າງ ທ່ານກໍຈະເຫັນວ່າເປັນຖະໜົນທີ່ພໍເໝາະພໍດີ, ບໍ່ກວ້າງບໍ່ໃຫຍ່, ສາມາດເຂົ້າໄດ້ຢ່າງສະດວກສະບາຍ. ມາແຕ່ຕົວເມືອງແຊນໂຮເຊ ຂຶ້ນຄ້ອຍມາປະມານ 100 ແມັດ ກໍຈະເຖິງປະຕູໂຂງ ທາງເຂົ້າວັດແຊນໂຮເຊ. ຖ້າເລີຍໄປກໍຈະຂຶ້ນໄປທາງພູທາງຜາພຸ້ນລະເນາະ. ນີ້ກໍຄືປ້າຍບົ່ງບອກວ່າວັດລາວພຸດທະຊິນນະລາມ. ທ່ານກໍສາມາດລ້ຽວລົດເຂົ້າມາຕາມຖະໜົນທາງຊອຍເຂົ້າສູ່ເຂດພຣອບເພີຕີ້ສ່ວນຕົວຂອງວັດລາວຂອງພວກເຮົາ. ຖ້າເລີຍໄປກໍຈະເປັນທີ່ຈອດລົດດ້ານຫຼັງ. ລ້ຽວມາດ້ານຂວາທີ່ເຫັນຢູ່ນີ້ກໍຄືອາຄານ ຫຼືວ່າກຸຕິທີ່ພະສົງພັກພາອາໄສຢູ່. ດ້ານເບື້ອງຂວາຕິດຖະໜົນກໍຈະມີການສ້າງອົງພະຍານາກ ຊຶ່ງເປັນສັນຍະລັກປວງຊົນລາວຊາວພຸດທີ່ນັບຖືກັນມາຕັ້ງແຕ່ດຶກດຳບັນ ແລະ ສະພາບອາຄານທັງນີ້ທີ່ມີສະພາບປັດຈຸບັນ ຕໍ່ໄປໃນອະນາຄົດອາດຈະມີການປ່ຽນແປງໃນໄວໆ ໃນບໍ່ຊ້ານີ້ ເພາະມີແຜນການຢູ່ແລ້ວວ່າຈະມີການຮື້ ແລະ ປຸກສ້າງໃໝ່ ໃຫ້ມີລັກສະນະຖາວອນ ໝັ້ນຄົງ ເໝືອນດັ່ງອາຄານທີ່ໄດ້ສ້າງມາຄັ້ງກ່ອນ, ຊຶ່ງຂະຫຍາຍຈາກກຸຕິໄປທີ່ເຫັນຢູ່ນີ້. ບ່ອນນີ້ກໍເປັນບ່ອນຕັ້ງປຸງແຕ່ງອາຫານສຳຂອງແມ່ຄົວວັດລາວແຊນໂຮເຊ. ເມື່ອມີງານບຸນຕ່າງໆ ກໍຈະໄດ້ມາປຸງແຕ່ງອາຫານ. ມາແວະເບິ່ງຂ້າງໃນໜ້ອຍໜຶ່ງເນາະ. ຂ້າງໃນນີ້ກໍເປັນບ່ອນເກັບອາຫານໄວ້ທີ່ມີຕູ້ເຢັນ, ຕູ້ແຊ່ ແລະ ກໍເພິ່ນຈະຈັດແຕ່ງສະຖານທີ່ນີ້ເປັນບ່ອນຮັບວັດຖຸທານຕ່າງໆ ທີ່ອອກຕົນຍາດໂຍມມາຖວາຍໃຫ້, ເຊິ່ງຈະມີພະສົງມາຮັບເອົາຢູ່ທີ່ນີ້. ເພິ່ນຈະຈັດໂຕະຈັດໃຫ້ເປັນທີ່ໜ້າດູໜ້າຊົມ. ທາງເບື້ອງໃນນີ້ກໍມີຫ້ອງນ້ຳຢູ່ສອງຫ້ອງ, ເຊິ່ງສາມາດໃຊ້ໄດ້ທັງຍິງ ແລະ ຊາຍ ແລະ ມີຂັນເພື່ອວ່າຜູ້ທີ່ຈະມານຳໃຊ້ໃນສາສະໜາພິທີຕ່າງໆ ແລະ ກໍມີທີ່ນ້ຳຮ້ອນນ້ຳເຢັນ ຫຼື ເຄື່ອງດື່ມກາຟອງກາເຟ ສຳລັບອອກຕົນຍາດໂຍມທີ່ມາຮ່ວມງານບຸນ. ນີ້ແຫຼະສະພາບ ທັງເບິ່ງລວມໆແລ້ວ ຕໍ່ໄປອາດຈະມີການປ່ຽນແປງ ຈະບໍ່ເຫັນອີກແລ້ວ ເພາະວ່າມີແຜນການທີ່ຈະປຸກສ້າງໃຫ້ເໝືອນກັນກັບດັ່ງທີ່ປຸກສ້າງຜ່ານມາ ຄືອາຄານຫຼັງນີ້ທີ່ເປັນພຸດທະສີມາ ແລະ ອາຮາມ. ບ່ອນເກັບຖ້ວຍບ່ວງ ຫຼື ພາຊະນະການຮັບໃຊ້ໃນການແຕ່ງກິນນີ້ກໍຈະຖືກຮື້ຖອນ ແລະ ກໍປຸກສ້າງໃໝ່ຄືກັນ. ທາງເບື້ອງໃນເພິ່ນກະເປັນບ່ອນເກັບຖ້ວຍ ເກັບຊາມ ເກັບໝໍ້ ແລະ ໂຕະຕ່າງໆ ເພື່ອເປັນເຄື່ອງຄົວເນາະ ພີ່ນ້ອງເນາະ. ເລີຍຕໍ່ໄປກໍແມ່ນເດີ່ນພັກພິງແລ້ວຕອນນີ້ ພັກພິງ ເວລາມີງານນີ້ລົດເຕັມ. ຢູ່ທາງເບື້ອງຂວານີ້ກໍແມ່ນເປັນບ່ອນຂາຍເຄື່ອງ ເປັນຕະຫຼາດທີ່ມາຂາຍເສື້ອຜ້າ ອາຫານການກິນແບບລາວໆເຮົາແຫຼະ ເຕັມ. ຖ້າຫາກວ່າມີງານບຸນເກີດຂຶ້ນ ເພິ່ນນຳມາຂາຍ ຜູ້ຄົນໃດສົນໃຈ ເມື່ອມີງານມີບຸນກໍມາຊອກຫາ ຊື້ຜັກ ຊື້ນາງ ຊື້ຊີ້ນ ຊື້ປາ ຊື້ເສື້ອ ຊື້ຜ້າ ຊື້ເຄື່ອງໃຊ້ຂອງສອຍ. ລຽບໆໄປທາງເບື້ອງຂວານີ້ກະມີຊຸມໜໍ່ໄມ້ໄຜ່ ເພິ່ນຮັກສາໄວ້ ສາມາດເກັບມາເຮັດແກງ ເຮັດຄົວ ເຮັດອາຫານການກິນແບບລາວເຮົາໄດ້ ເພິ່ນກໍເລີຍຮັກສາໄວ້ວ່າຊັ້ນເຖາະ. ເລີຍໆມາອີກກໍຈະເປັນບ່ອນເກັບຮັກສາເຄື່ອງໃຊ້ຕ່າງໆ ເຄື່ອງກອງບຸນກອງທານ ເຊິ່ງມີເສື້ອສາດ ອາສະນະ ຕົ້ນດອກໄມ້ ທູບທຽນຕ່າງໆ ຢູ່ໃນສອງສາງນີ້. ປູ້ນ ອີກບ່ອນໜຶ່ງກໍໄດ້ມີຄອນເທນເນີອີກສອງອັນທາງໂນ້ນນະ. ກໍອາດຈະມີການປ່ຽນແປງໃນມຸມນີ້ ຮູ້ສຶກວ່າມັນທຶບໆ ເພິ່ນກໍອາດຈະມີການຈັດແຕ່ງໃຫ້ມັນເຮັດຕໍ່ໜ້າວ່າຊັ້ນເຖາະ. ຄອນເທນເນີກໍເກັບບັນດາຕຽງ ເປັນພາຊະນະຕ່າງໆ ເຄື່ອງຫຼາຍ ວັດຖຸຢູ່ວັດ. ລົດຄັນນີ້ກໍເປັນລົດຂອງວັດເນາະ ຜູ້ໃດສົນໃຈຢາກເອົາໄປນຳໃຊ້ກໍມາຕິດຕໍ່ພົວພັນກັບຄະນະກຳມະການວັດເພິ່ນເນາະ ຍັງໃຊ້ໄດ້ຢູ່. ແລ້ວກະທັງເວລາພັກຄິກເຕັມ ກະສ່ວນຫຼາຍຄົນກໍຈະໄປຈອດຂ້າງນອກພຸ້ນແຫຼະເນາະ ເລີຍອອກມາດ້ານຫຼັງ ມີປະຕູອອກໄປ ກະຈອດຕາມຖະໜົນ ເວລາພັກຄິກເຕັມນະ. ມາຫັນຄືນເບິ່ງວ່າທາງໄປຫາອາຮາມຫຼັງປຸກໃໝ່ເຮົານີ້ແຫຼະ ເດີ່ນພັກຄິກເລາະເຮົາກະກວ້າງສົມຄວນ. ແຕ່ເມື່ອມີງານບຸນ ອອກຕົນຍາດໂຍມມາກໍເຕັມ ບໍ່ມີບ່ອນຈອດ. ວັດລາວພຸດທະຊິນນາຮາມເຮົາກໍຖືກຮັບຄວາມນິຍົມຊົມຊອບຈາກມະຫາຊົນຢ່າງກວ້າງຂວາງ. ເອົາ ຂໍຂອບໃຈ ຂໍຈົບຄລິບໄວ້ສ່ຳນີ້ກ່ອນເນາະ. ຖ້າຫາກມີການປ່ຽນແປງໃນຄັ້ງໜ້າ ກໍຈະມາອັບເດດໃຫ້ບັນດາທ່ານພໍ່ແມ່ພີ່ນ້ອງເຮົາໄດ້ຮັບຮູ້ຮັບຊົມ. ຢູ່ດີມີແຮງສູ່ຄູ່ສູ່ຄົນ ສະບາຍດີ.